ສະບາຍດີ ມື້ນີ້ມີຊິມາແຕ່ງເຂົ້າແລງກິນ ເປັນເມນູທີ່ວ່າມີກິນແຕ່ນ້ອຍຈົນໃຫຍ່ ນັ້ນກໍຄືຂົ້ວຜັກ ແລະ ເຄື່ອງປຸງທີ່ມີກຽມໄວ້ກໍມີ ເຄື່ອງຫອມທີ່ຊອຍໄວ້ ມີໝາກເຜັດ, ຂີງ, ຫົວຜັກທຽມ, ນີ້ນ້ຳຕານ, ເກືອ, ແປ້ງນົວ, ໂຕນີ້ຄືຊີ້ນເປັດ, ໂຕນີ້ຫົວກະໂຫຼດທີ່ວ່າມີໄດ້ຊອຍ ແລະ ລ້າງໄວ້. ໂຕນີ້ກໍຄືຜັກກາດທີ່ມີສົ້ມ ແລ້ວກໍລ້າງໄວ້. ນີ້ຄືນ້ຳຊີອິ້ວແມັກກີ້, ມີນ້ຳມັນ, ຊອດຫອຍ. ມາຂັ້ນຕອນທຳອິດ ເຮົາມາເປີດໄຟໝໍ້. ເອົາຊີ້ນເປັດໂຕນີ້ລົງໄປເລີຍ, ມັນມີນ້ຳມັນຢູ່ແລ້ວ. ເຮົາຈະຖ້າມັນຮ້ອນກ່ອນ. ຈຶ່ງຄ່ອຍໃສ່ນ້ຳມັນອີກ. ຕອນນີ້ມັນກໍຮ້ອນແລ້ວ. ໃສ່ເຄື່ອງຫອມລົງໄປເລີຍ. ຫອມ. ອາດຈະບໍ່ຟ້າວໃສ່ເກືອແປ້ງນົວເນາະ. ໃສ່ຫົວກະໂຫຼດລົງໄປ. ເອົາເລີຍ ສຽງເລີຍ ບໍ່ໄຫວ. ຫອມມາກ ແຕ່ມັນສະໝັກ. ຂັ້ນຕອນຕໍ່ໄປ ນີ້ຄືແມັກກີ້. ນນີ້ກໍເລີ່ມຊິສຸກລະ ເລີ່ມຊິເປັນກິນແລ້ວ. ໂອເຄ. ໃສ່ຊອດຫອຍລົງໄປ. ເປັນອັນວ່າລຽບຮ້ອຍ. ບາດນີ້ເຮົາຊິມາຕັກໃສ່ຈານ ປິດໄຟ. ໂອເຄ ນີ້ ນີ້ກໍໄດ້ນຳມາໃສ່ຈານເປັນທີ່ຮຽບຮ້ອຍ ກໍຖືວ່າຈົບສິ້ນໄປດ້ວຍດີເນາະ. ຄລິບນີ້ເປັນແນວໃດນັ້ນ ກໍຝາກກົດໄລ ຫຼືວ່າຄອມເມັນເນາະ. ຢ່າລືມກົດ Subscribe ໃຫ້ກັບຊ່ອງ YouTube ຂອງມີແດ່ເດີ. ສຳລັບມື້ນີ້ໄປກ່ອນ ບາຍບາຍ.